ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ກະມາຢາກຊ້າແດ່ພີ່ນ້ອງເອີຍ ບ່າວນົງເພິ່ນມາກ່ອນແລ້ວພີ່ນ້ອງເນາະ ກະມາບ້ານນ້ອງສາລີພີ່ນ້ອງເອີຍເນາະ ກະວ່າຊິມາຊ່ອຍວຽກຊ່ອຍງານ ອັນໃດທີ່ຊ່ອຍໄດ້ກະຊິຊ່ອຍພີ່ນ້ອງເນາະ. ໂອເຄ ເປັນຈັ່ງໃດກະໄປຮັບຊົມເບິ່ງນຳກັນເລີຍພີ່ນ້ອງເນາະ ໄປ. ມັນຊິແລ້ງໆແລ້ວພີ່ນ້ອງເອີຍ ກະຊາວບອກຊາວບ້ານກະມາແຕ່ໄຮ່ແຕ່ສວນ. ສະບາຍດີເດີ ສະບາຍດີເດີ ນີ້ ສະບາຍດີເດີ. ສະບາຍດີ ສະບາຍດີ. ມາແຕ່ໃສ? ວ້າຍ ມາແຕ່ສອງຄົນ. ອໍ ຊາວໄຮ່ຊາວສວນເຂົາກະມາແລ້ວພີ່ນ້ອງເນາະ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວຕູນກະໄດ້ຊື້ໝາກນັດ ຊື້ໝາກພິກໃຫ້ນ້ອງສາລີ ເພາະວ່າມື້ວານນີ້ບ່າວຕູນໄປຖາມ ອັນບອກອັນນ້ອງສາລີອັນຕຳແຈ່ວພີ່ນ້ອງເນາະ ແຕ່ວ່ານ້ອງວ່ານ້ອງບໍ່ມີໝາກພິກ ມັນເບິດແລ້ວພີ່ນ້ອງເນາະ. ກະຮູ້ສຶກ ໂອ້ຍ ອີ່ຕົນແທ້ເດເນາະ ກະເງິນກໍເປັນເງິນຂອງຜູ້ໃຫຍ່ເພິ່ນແບ່ງໃຫ້ຫັ້ນລະເນາະພີ່ນ້ອງ ເພິ່ນແບ່ງໃຫ້ນ້ອງສາລີ 500 ບ່າວຕູນ 500 ພໍດີມື້ວານນີ້ບ່າວຕູນກໍໃຫ້ແລ້ວນ້ອງສາລີ 500 ພໍດີຍັງບ່າວຕູນ 500 ອີກ ກໍບ່າວຕູນມາຊື້ໝາກພິກນີ້ແບ່ງກັນພີ່ນ້ອງເນາະ. ໂອເຄ ກໍແຕ່ວ່າຊິເອົາອັນນີ້ໄປໃຫ້ເລີຍພີ່ນ້ອງເນາະ ວ່ານ້ອງສາລີເພິ່ນວ່າເພິ່ນ ນີ້ພີ່ນ້ອງ ກໍຊິໄປໃຫ້ທາງແມ່ນ້ອງສາລີພີ່ນ້ອງເນາະ ຫຼືວ່ານ້ອງສາລີພີ່ນ້ອງເອີຍ. ໄປພຸ້ນ ອ້າຍນົງພຸ້ນ ຈະແມ່ນເພິ່ນເມື່ອຍແລ້ວພີ່ນ້ອງ ທາງອ້າຍນົງກໍເມື່ອຍແລ້ວ ເມື່ອຍແບບເມື່ອຍເຮັດວຽກແລ້ວມານັ່ງເບິ່ງແລ້ວບັດນີ້ຂຶ້ນເທິງບໍ່ເປັນ ຂຶ້ນວ່າ ໂອ້ຍ ສະບາຍດີເດີ. ໂດຍ. ມາບັນຍາຍໄໝ ມາບັນຍາຍໄໝ. ໂອ້ຍ ສະບາຍດີພີ່ນ້ອງ. ມາດົນແລ້ວບໍ່? ໂອ້ ແຕ່ເຊົ້າ ມາແຕ່ເຊົ້າພີ່ນ້ອງເອີຍ. ມາແຕ່ເຊົ້າ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ກິນເຂົ້າແລ້ວບໍ່? ສະບາຍດີບ່າວຕູນ. ໂດຍ ໂດຍ. ຍັງ ຂ້ອຍຍັງທັນກິນຂ້ອຍ. ຍັງທັນໄດ້ກິນບໍ່? ມີຫຍັງກິນ? ບໍ່ມີ. ຄືວ່າ ໝາກນັດເດ້. ໃສ? ນ້ອງຊື້ໝາກນັດມາ. ຊື້ຫຍັງ ອ້າຍກໍໄປ. ແມ່ນລະ. ເອີ ບໍ່ຢາກດອກ ມີນັ້ນເດ້ ພາກິນ. ເຫັນເພິ່ນຂາຍກັນແລ້ວ ໝາກນັດນັ້ນແຫຼະ ລາຄາຖືກແດ່. ຊື້ຊ່ອຍບໍ່? ແມ່ນ. ຊື້ຊ່ອຍຜູ້ສາວ. ບໍ່ໜາ ລາຄາຖືກແດ່ນະ ອັນອື່ນເຮົາ ຕາຍແລ້ວ ບໍ່ສາມາດຊື້. ເປັນຈັ່ງໃດ? ຄືງາມ. ເປັນຈັ່ງໃດຈັ່ງຖືກ? ເອົາ ອັນແກ້ຝົນ. ຄືບໍ່ໃສ່ໃນເບາະລົດ? ຢູ່ໃນເບາະລົດອະ ມັນຍ່ອຍເຂົ້າເລີຍ. ແມ່ນບໍ່? ຂອງນ້ອງໃສ່ເບາະລົດ. ຢູ່ໃນເບາະລົດ. ເອີ ຕາຍເລີຍຫວາ? ໃສ່ລອງເປີດເບິ່ງ. ບໍ່ທັນເປີດເລີຍ. ກໍປະໄວ້ກ່ອນ ແຫ້ງກ່ອນຈຶ່ງເປີດ. ອັນນີ້ເຫັນບໍ່? ນ້ຳມາ. ນ້ຳອອກມາຢູ່. ຕາຍແລ້ວໄດ໋ຫັ້ນ. ເອີ ໃສ່ຂອງນ້ອງກໍໄດ້. ປ່ຽນກັນໃສ່. ໃສ່ ຕອນມັນກໍບໍ່ສັ່ນນະພີ່ນ້ອງເອີຍເນາະ. ບໍ່ ມັນກໍເມື່ອຍ ຈັບແບບຄັນໄມ້ກັນສັ່ນນີ້ມັນບໍ່ເມື່ອຍ. ຊື້ໄມ້ເຊຟີໃໝ່. ໂດຍ ໂດຍ ໂດຍ. ຊື້ໄມ້ເຊຟີໃສ່. ມັນຈັ່ງຝົນຕົກກໍເຊີຍ. ນີ້ ໂອ້ຍ ສະບາຍ. ຂອງນ້ອງໃນມື້ວານນີ້ກໍມັນເປີດເອງ ບໍ່ກ້າເປີດເລີຍ ມັນເປີດເອງ ເພາະວ່າຖືກຝົນຄືກັນ. ເອົ້າ ອີຫຍັງວະ ມັນເປີດເອງເລີຍ. ບໍ່ໄດ້ປິດໄວ້ ບໍ່ໄດ້ເອົາມາເປີດອີກ ບໍ່ໄດ້. ເອີ ຢ້ານມັນຊັອດ. ບໍ່ໄດ້ບອກໂກບໍ່ໄດ້ມາຫາບໍ່? ບໍ່ເຫັນແຊັດມາ. ປົກກະຕິກໍທັກມາຢູ່ ແຕ່ບໍ່ໄດ້ໂທຖາມ ຫຼືວ່າລາວບໍ່ສະບາຍບໍ່? ໂທຖາມເພິ່ນເດີ. ກໍປົກກະຕິກໍບໍ່ໄດ້ອັນນັ້ນເນາະ ປົກກະຕິກໍເຫັນມາ. ບໍ່ເຫັນມາສາມມື້. ບໍ່ເຫັນມາສາມມື້. ໂອ້ຍ ບໍ່ຕຽງກໍມາ ປະມານມື້ໃດຕຽງມາ? ກໍປະມານວັນສຸກນີ້ແຫຼະ. ໂດຍ ໂດຍ ໂດຍ. ມາ. ດຽວໆ ນ້ອງໄປຫານ້ອງສາລີກ່ອນຊັ້ນ ແລ້ວໄປເອົາອັນນີ້ໃຫ້ກ່ອນ. ເອີ ໄປເອົາຢູ່ຮ້ານອ້າຍເດ້ ນີ້ເດ້. ຂອບໃຈ ຂອບໃຈນ້ອງແມ່. ຂອບໃຈຫຼາຍເດີ. ເອົາໄປຮອດພຸ້ນ. ເອົາ ກະໄປເອົາເງິນນັ້ນເດ້. ໂອ້ ໂຕນ້ອງຢືມວານນີ້ ເອົາໃຫ້ເລີຍຊະ. ເງິນ ຈັບກ່ອນ ໃຫຍ່ເພິ່ນບໍ່? ແມ່ນ ແລ້ວກໍໂຕນ້ອງຢືມອ້າຍວານນີ້ເດ້. 300,000 ກີບ ຫຼືວ່າ 500 ນີ້ແຫຼະ. ເອົາເງິນອ້າຍນົງກ່ອນພີ່ນ້ອງເນາະ. ເງິນຜູ້ໃຫຍ່ເພິ່ນນັ້ນແຫຼະ. ກໍແມ່ນ ເງິນຜູ້ໃຫຍ່. ໂອເຄ ໂອເຄ ພີ່ນ້ອງເອີຍ. ເພິ່ນບໍ່ເຫັນ. ນີ້ ສົ່ງຄືນແລ້ວເດີພີ່ນ້ອງເອີຍ ສົ່ງຄືນແລ້ວ ນ້ອງກໍເລີຍແວະໄປເອົາຢູ່ຮ້ານອ້າຍນະ. ໃຈຫຼາຍ ແບບຢູ່ບ່ອນອື່ນກໍມີຂາຍຢູ່ ແຕ່ກໍຢາກອຸດໜູນອ້າຍເດ້. ຈັກໂມງໄປຫັ້ນ? ປະມານ ນ້ອງໂທຫາອ້າຍນັ້ນ ນ້ອງອອກໄປເລີຍ ອອກໄປທາງນັ້ນ. ແມ່ນ ອ້າຍໂທຫານ້ອງຫັ້ນ ພໍດີນ້ອງກໍກຳລັງນຸ່ງໂສ້ງຢູ່ ພໍດີອອກໄປເລີຍ ໄປທາງນັ້ນເລີຍ. ເອົາເງິນຢູ່ຫັ້ນເລີຍ. ແມ່ນ ແລ້ວກໍ ແມ່ນ ແລ້ວກໍທາງນັ້ນ ບໍ່ເຫັນນ້ອງເດີມ ບໍ່ເຫັນນ້ອງເດີມ. ເຫັນແຕ່ລົດ ເຫັນແຕ່ລົດ ແລ້ວກໍເຫັນອ້າຍຄົນຫຼໍ່ ກຳລັງຂຸດ. ເຫັນຂຸດຢູ່ບໍ່? ເຫັນຂຸດຢູ່. ຈັກແມັດຂຸດ? ບໍ່ໄດ້ຖາມລາຍລະອຽດ ມີແຕ່ເບິ່ງຊື່ໆ ແບບບໍ່ໄດ້ໄປເບິ່ງເລີຍນະ ມີແຕ່ແບບເບິ່ງຊື່ໆ ແລ້ວຂຸດຢູ່ກໍເລີຍ ເກັບມາເປເລີຍ. ບໍ່ເຈັບປຶກສາຢູ່ ແຕ່ວ່າເພິ່ນບໍ່ໄດ້ປຶກສາເລື່ອງກ່ຽວນັ້ນເນາະ. ແມ່ນ ເລື່ອງວ່າຈັກແມັດຈັກແມັດຫັ້ນນະ. ເພິ່ນປຶກສາ ເພິ່ນປຶກສາມີແຕ່ວ່າຈັ່ງໃດຊິເຮັດບໍ່ ຫຼືບໍ່ເຮັດເນາະ ເພາະວ່າທຶນຢູ່ນຳລາວ ກໍລາວເຮັດກໍເຮັດ. ແຕ່ວ່າໃຫ້ມັນ ຖ້າເຮັດກະແບບມັນກໍປະມານ 2 ແມັດນັ້ນແຫຼະ ດີແທ້. ແມ່ນ 2 ແມັດກໍພໍດີ. 2 ແມັດ ສ່ວນລະຂຸດໄປບ່ອນນັ້ນ 2 ແມັດ ບ່ອນນີ້ແມັດ 5 ພໍດີ. ເພາະວ່າເຮົາຊິເອົາລົງບ່ອນນ້ຳອັນໜຶ່ງ ແມ່ນ ບ່ອນອາຈົມ ຫຼືວ່າຖ່າຍນະ ລົງຫານ ອັນໜຶ່ງນະ. ບ່ອນໜຶ່ງ ສອງບ່ອນນະ. ເລິກກໍສ່ຳ 2 ແມັດ ເລິກ ຄິດວ່າ ເລິກກໍປະມານ 2 ແມັດນີ້ແຫຼະ. 2 ແມັດ ລົງໄປ 2 ແມັດ ມັນບໍ່ເຕັມໄວ ແລ້ວກໍຈະຕໍ່ຂຶ້ນມັນງ່າຍ. ອັນຈະຊິເອົານັ້ນກໍໄດ້ ເອົາປອກລົງມາ ແຕ່ຍາກແຕ່ປອກອັນແຫຼະຊິເອົາລົງ. ໄປຊື້ປອກລົດມັນບໍ່ຮອດເດ້ ແບກກັບອັນນີ້. ກໍແມ່ນເລີຍ ໄປເອົາດິນບລັອກມາໃສ່. ດິນຈີ່ນະ ກໍ ດິນຈີ່ ດິນບລັອກກໍໄດ້ ດິນບລັອກກໍໄດ້. ກໍ່ດິນບລັອກ ຕັກໆໆ ໃສ່ທໍ່ລົງໄປ ທໍ່ລົງໄປ ບອກເພິ່ນໃນນັ້ນນະ ບອກນຳນ້ອງເດີມ ແຕ່ວ່າເພິ່ນຈັກຊິເຮັດບໍ່ ບໍ່ເຈັບແບບຕາມແບບເຮົາວ່າ. ບາງເທື່ອວ່າເພິ່ນຊິເອົາຕາມແບບເພິ່ນກໍມີ ເຮົາກໍບໍ່ວ່າກັນເນາະ. ແລ້ວແຕ່ນະ. ໂອເຄ ນ້ອງໄປຫານ້ອງສາລີກ່ອນ. ໂອເຄ. ພຸ້ນ ນ້ອງສາລີກຳລັງເຮັດວຽກ. ສະບາຍດີເດີ ທາງເທິງ ສະບາຍດີເດີ. ໂອ້ຍ ສະບາຍດີ. ສະບາຍດີ ແປ້ງນົວ ເອົາມາຕ້ອນໃຫ້ຊ່າງບໍ່ ຫຼືວ່າໃຫ້ສາລີ? ໃຫ້ສາລີ. ອໍ ຊ່າງກິນເຂົ້າຢູ່ນີ້ບໍ່? ເຮັດກິນເອງບໍ່? ເປັນຫຍັງ? ອໍ ເຮັດກິນເອງບໍ່? ເຮັດກິນເອງບໍ່? ອໍ ໂດຍ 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 ມີຢູ່ ມີຢູ່. ເພິ່ນໄປຫານ້ອງສາລີພີ່ນ້ອງ. ທາງອ້າຍເພິ່ນກົບ ດຽວຈັກໜ້ອຍບ່າວຕູນຊິໄປກົບພີ່ນ້ອງ. ສະບາຍດີ ນ້ອງສາລີ ແລ້ວກໍແມ່ນ້ອງສາລີ ເຮັດຫຍັງຢູ່? ບໍ່ໄດ້ຍິນນະ ບໍ່ໄດ້ຍິນສຽງ. ທັກທາຍເບິ່ງ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ເຮັດຫຍັງແດ່? ເກັບໄມ້ ກວາດໄມ້. ໂດຍ. ເອົ້າ ເມື່ອວານນີ້ບັກຕຳແຈ່ວບໍ່ມີໝາກພິກເນາະ. ໂດຍ ຂອບໃຈຫຼາຍໆ. ແມ່ນ້ອງວ່າ ເກືອກໍບໍ່ມີ ແປ້ງນົວກໍບໍ່ມີວ່າ. ໂດຍ. ອັນນີ້ກໍ ເອົາເຮັດເລີຍ ໄປຖ່າຍເລີຍ. ຜູ້ໃດນີ້? ໂອ້ ບໍ່ຈື່ ສັນກໍບໍ່ນຸ່ງເສື້ອບໍ່? ເພິ່ນມາແຕ່ຫາປາ ແລ້ວບໍ່ໄດ້ໃສ່ເສື້ອ. ປ້າ ຫາປາເນາະ. ປົກກະຕິ ອັນນັ້ນ ເບິ່ງ ເບິ່ງ ສຸດທ້າຍກໍເຮັດວຽກຢູ່ ນ້ອງສາລີເຮັດວຽກ. ເອົາໄປມ້ຽນກ່ອນກໍໄດ້ ນ້ອງສາລີ. ໂດຍ ເຈົ້າອັນ ໄມ້ເລີຍ ໄປ. ພີ່ນ້ອງເອີຍເນາະ ບ່າວຕູນມາກະຈັກຊ້າແດ່ຈັກໜ້ອຍພີ່ນ້ອງເນາະ. ກະໃຫ້ທາງນ້ອງສາລີເພິ່ນໄປມ້ຽນ ແລ້ວກະຊິລົມເພິ່ນກ່ອນໜ້ອຍໜຶ່ງພີ່ນ້ອງເນາະ. ກິນແລ້ວບໍ່ເຂົ້າ? ຍັງ. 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 ມີຫຍັງກິນ? ມີດອກ ມີແຕ່ຕົ້ມຈອກໄປຊື້ ຕົ້ມໝີ່. ນັ່ງຢູ່ຫັ້ນກ່ອນເບິ່ງ ຈະໃຫ້ຂອບອົກຂອບໃຈທາງເພິ່ນກ່ອນ. ກໍຜູ້ເກົ່າຫັ້ນແຫຼະ ຜູ້ເມື່ອວານນີ້ທີ່ເພິ່ນນັ້ນແບ່ງໃຫ້ນ້ອງແລ້ວກໍອ້າຍຄົນ 500. ໂດຍ. ແລ້ວອ້າຍກໍໃຫ້ນ້ອງເມື່ອວານນີ້ 500 ຢູ່ນຳອ້າຍຍັງ 500 ເດ້. ອ້າຍກໍໄປຊື້ໝາກເຜັດ ເພາະວ່າແມ່ນ້ອງວ່າບໍ່ມີໝາກເຜັດເມື່ອວານນີ້. ໂດຍ. ເອົາ ຂອບໃຈເພິ່ນເດີ ກັບຜູ້ເມື່ອວານນີ້ແຫຼະ ກັບຜູ້ໃຫຍ່ໃຈດີ ລຸງ. ໂດຍ ລຸງ. ໂດຍ ກໍຂໍຂອບໃຈທາງລຸງເດີ ທີ່ໂອນເງິນໃຫ້ບ່າວຕູນ ເປັນສະພານບຸນເດີ. ຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ມີໂຊກໃຫ້ໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີລຸງເດີ ຂໍໃຫ້ເຊົາເຈັບໄວໆເດີ ເປັນກຳລັງໃຈໃຫ້ເດີລຸງ ສູ້ໆເດີລຸງ. ໂດຍ. ໂດຍ. ເອົາ ຊິໄປໃສ ໄປເຮັດວຽກຕໍ່ຫວາ? ໂດຍ. ໄປ ໄປເຮັດວຽກໄປ. ໂດຍ. ເບິ່ງນ້ອງສາລີເຮັດວຽກນີ້ເດ້ ແມ່ກຳລັງລາກຢູ່ນີ້ ນີ້ ລາກຢູ່. ແມ່ນບໍ່ ແມ່ນລາກຢູ່. ຊິເອົາໄປຖິ້ມໃສນີ້? ບໍ່ໄດ້ໄປຖິ້ມ. ບໍ່ ບໍ່ຖິ້ມກໍໄດ້ ອັນນີ້ເຮັດຟືນກໍໄດ້ເດ້ ມັນແຫ້ງ. ໂດຍ ເຮັດພຽງເຕົາ ໃສ່ເຕົາ. ນີ້ ໄມ້ນັ້ນກໍເຮັດບ່ອນເກາະໃສ່ເຄື່ອງກໍໄດ້ເດ້. ໂດຍ. ປາດ ຊິຕັດໄມ້ບໍ່ນ້ອງສາລີ? ບໍ່. ວ່າຊິຕັດໄມ້. ເອົາ ເອົາ. ເນາະ ກະມາເບິ່ງ ຈັກໜ້ອຍບ່າວຕູນກະຊິໄປກົບໄມ້ຊ່ອຍພີ່ນ້ອງ ທາງອ້າຍຊ່າງເພິ່ນກໍກົບຜູ້ດຽວຢູ່ ດຽວຈັກໜ້ອຍບ່າວຕູນຊິໄປກົບຊ່ອຍເພິ່ນ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ເອົາໝາກເຜັດມາໃຫ້ທາງນ້ອງສາລີ ວ່ານ້ອງກໍວ່າບໍ່ມີເງິນຊື້ ແລ້ວກໍມື້ວານນີ້ມັນເບິດແຫຼະ ທາງໝາກເຜັດນ້ອງ ບອກໃຫ້ຕຳແຈ່ວ ຕຳແຈ່ວວ່າຊິກິນໝາກມ່ວງມື້ວານນີ້ ແຕ່ວ່າບໍ່ມີໝາກເຜັດເພິ່ນວ່າ. ບ່າວຕູນກໍເລີຍແບບຮູ້ສຶກວ່າ ໂອ້ ເປັນຕາລຸໂຕນແທ້ ບໍ່ມີໝາກເຜັດ. ກໍເລີຍຕື່ນເຊົ້າມາ ມື້ເຊົ້ານີ້ກໍຝົນຕົກພີ່ນ້ອງເນາະ ຝົນຕົກ ພໍດີຝົນເອື້ອນມາປຸບ ບ່າວຕູນກໍອອກໄປຕະຫຼາດເລີຍ ໄປເອົາທາງ ເພາະວ່າທາງຜູ້ໃຫຍ່ເພິ່ນໂອນແຕ່ດົນແລ້ວ. ຈັ່ງໃດ ຖືກຫົວນ້ອງ. ບ່າວຕູນກໍເລີຍໄປເອົາ ແລ້ວກໍທີ່ຈິງກໍແບ່ງ ແຕ່ວ່ານີ້ແຫຼະ ເອົາເງິນໃຫ້ບ່າວນົງກ່ອນ. ອັນນີ້ກໍບ່າວຕູນກໍມາສົ່ງຄືນເງິນໃຫ້ບ່າວນົງ 300,000 ກີບ ແບ່ງກັນກັບນ້ອງສາລີຄົນລະ 300,000 ພີ່ນ້ອງເນາະ. ກໍເລີຍໄດ້ຊື້ໝາກເຜັດມາໃຫ້ ແລະເງິນຂອງຜູ້ໃຫຍ່ຫັ້ນແຫຼະ ເງິນບ່າວຕູນເອງກໍບໍ່ມີພີ່ນ້ອງເນາະ. ມື້ວານນີ້ກໍສຽງບໍ່ໄດ້ຍິນພີ່ນ້ອງເອີຍ ໄມມັນບໍ່ຢາກໄດ້ ບາງເທື່ອຄລິບນີ້ກໍບໍ່ໄດ້ກໍມີເດີພີ່ນ້ອງເດີເນາະ. ເປັນຈັ່ງໃດກໍບ່າວຕູນກໍບໍ່ວ່າກັນພີ່ນ້ອງ ທີ່ມີທາງ FC ຕຳໜິຕິຊົມ ບ່າວຕູນກໍບໍ່ວ່າກັນ ມັນແມ່ນຄວາມຜິດຂອງເຮົາເນາະພີ່ນ້ອງເນາະ ເປັນຄວາມຜິດຂອງບ່າວຕູນເອງ ທີ່ບໍ່ ເອີ້ນວ່າບໍ່ໄດ້ເປັນມືອາຊີບເພິ່ນວ່າເນາະ ແຕ່ບໍ່ຕິພີ່ນ້ອງເນາະ ແຕ່ແມ່ນຄວາມຈິງທີ່ເພິ່ນເວົ້າເນາະ ພີ່ນ້ອງເນາະ. ກໍມາອັບເດດມາເບິ່ງການເຮັດວຽກຂອງນ້ອງສາລີເນາະ. ເມື່ອຍບໍ່? ບໍ່ປານໃດ. ບໍ່ປານໃດ. ໂດຍ. ເຊົາດີແລ້ວບໍ່? ບໍ່ສະບາຍ. ເຊົາດີ. ສົ່ງນ້ຳຈັກຖົງ? ໜຶ່ງຖົງ. ໜຶ່ງຖົງ. ຖົງດຽວ. ໂດຍ. ເປັນໄຂ້. ແມ່ນບໍ່? ບໍ່ຮູ້. ຜູ້ໃດເອົາມາສົ່ງນ້ຳ? ບ່າວເກີດ. ເກີດ. ໂດຍ. ໂອເຄ ພີ່ນ້ອງເນາະ ເກີດກໍຄືຜູ້ທີ່ເຈົ້າຂອງດິນອັນນີ້ແຕ່ກີ້ ກໍເລີຍທີມງານເຮົາໄປຊື້ດິນນຳລາວ ກໍຄືຊື່ເກີດ ພີ່ນ້ອງ ລາວເປັນແພດຢູ່ບ້ານນັ້ນແຫຼະ ປະຈຳບ້ານນັ້ນແຫຼະ. ໂດຍ. ເປັນຄົນດຽວນັ້ນແຫຼະ ບ້ານໃຫຍ່ແຕ່ລາວເປັນຜູ້ດຽວ. ໂດຍ. ເອົາ ເຮັດວຽກເນາະ ໃຫ້ບໍ່ລົບກວນແຫຼະ. ນ້ອງສາລີເຮັດວຽກເນາະ. ດຽວຊິລອງຂຶ້ນໄປທັກທາຍທາງອ້າຍຊ່າງຢູ່ເທິງກ່ອນ ພີ່ນ້ອງເອີຍ. ເອົ້າ ບ່າວຕູນວ່າຊິຂຶ້ນ ແຕ່ມັນຍາກພີ່ນ້ອງ ບໍ່ມີໝ່ອງຂຶ້ນ ເລີຍເອົາມາຖ່າຍທາງນີ້ຊະ. ບໍ່ມີຄັນໄດ ບໍ່ມີຄັນໄດຂຶ້ນເນາະ. ເພິ່ນ ທາງຊ່າງລາມ ສະບາຍດີເດີ ຊ່າງລາມເດີ. ເອົ້າ ພີ່ນ້ອງເອີຍ ກະບໍ່ຢາກລົບກວນທາງຊ່າງເພິ່ນຫຼາຍປານໃດ ໄປຖ່າຍຈັກໜ່ອຍເພິ່ນກະຊິ ໂອ້ຍ 14 ລ້ານບໍ່ຂາຍ. ຕອນນີ້ກໍຢູ່ໃນຂັ້ນຕອນການໃສ່ໄມ້ເທິງ ເອີ້ນໄມ້ຂາວ ເອີ້ນໄມ້ຫຍັງນີ້? ໃສ່ໄມ້ຫຍັງນີ້? ໄມ້ຍົວບໍ່? ເອີ ຢູ່ໃນຂັ້ນຕອນການໃສ່ໄມ້ຍົວ ແຕ່ຍັງບໍ່ແມ່ນໄມ້ຂາວເນາະ. ແມ່ນ. ອໍ ໄມ້ຍົວ. ເອົາ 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 ໂອ້ ພີ່ນ້ອງ ແຕ່ວ່າງົບ ສຳລັບງົບອັນນ່າ ສັງກະສີນີ້ບໍ່ຮູ້ວ່າມີຫຼືບໍ່ນຳແມ່ບ່າວນົງເນາະ. ແຕ່ສຳລັບນຳບ່າວຕູນນີ້ກໍຄືເກົ່າເນາະ ຍັງບໍ່ມີ. ກໍບໍ່ວ່າກັນ ຖ້າມີນຳແມ່ບ່າວນົງກໍຖືວ່າໂອເຄລະເນາະ. ທີ່ສຳຄັນຕອນນີ້ກໍຢາກໄດ້ງົບສັງກະສີນັ້ນແຫຼະ ເພາະວ່າຝົນຕົກແດ່ພີ່ນ້ອງເອີຍ ຢາກມຸງກ່ອນ. ຖ້າໄດ້ມຸງກໍຄືມັນສະບາຍແລ້ວ ເຮັດວຽກບັດນີ້ຝົນຕົກກໍໄດ້ເຮັດ. ຖ້າມັນຄືຈັ່ງຊີ້ ຍັງບໍ່ທັນໄດ້ມຸງຈັ່ງຊີ້ ຝົນຕົກມາປຸບ ທາງຊ່າງເຮົາກໍຢຸດວຽກເລີຍພີ່ນ້ອງ ເພາະວ່າຝົນຕົກພີ່ນ້ອງເອີຍເນາະ. ນີ້ກໍ ທີ່ຈິງເຮືອນນ້ອງສາລີມັນກໍຢາກສູງແດ່ ແຕ່ວ່າເຮົາ ຄືບ່າວຕູນກໍມາຢູ່ມຸມສູງ ມັນກໍເລີຍຕ່ຳແດ່ເນາະ. ນີ້ ຄັນເບິ່ງແຕ່ລຸ່ມມັນບໍ່ສູງ ຄັກສຸດພີ່ນ້ອງເນາະ. ມຸມສູງ ມຸມສູງສຸດແລ້ວນີ້ພີ່ນ້ອງເອີຍ ຊີ້ເນາະ. ເອີ ພີ່ນ້ອງເນາະ ທາງອ້າຍຊ່າງເຮົາກໍໃສ່ໄມ້ຍົວຢູ່ ຍັງອີກເສັ້ນໜຶ່ງ ສອງເສັ້ນ ສາມເສັ້ນນີ້ແຫຼະພີ່ນ້ອງເນາະ ຍັງອີກສອງເສັ້ນ. ບັດນີ້ກໍໄດ້ໃສ່ໄມ້ຂາວແລ້ວບັດນີ້ ໃສ່ໄມ້ຂາວປຸບ ຢູ່ໃນຂັ້ນຕອນການມຸງແລ້ວບັດນີ້. ຄືເກົ່າເນາະພີ່ນ້ອງ ກະມັນຈະມີຄລິບສຸດທ້າຍ ເປັນຄລິບ ເອີ້ນວ່າຄລິບອັບເດດ ວ່າເຮືອນນ້ອງສາລີໄປຮອດໃສແລ້ວ. ຄລິບນີ້ກໍເປັນຄລິບແບບວ່າມານັ້ນຊື່ໆເນາະພີ່ນ້ອງເນາະ ກໍບໍ່ມີຫຍັງຫຼາຍ ບໍ່ໄດ້ມາອັບເດດມາຫຍັງ ກໍເປັນລັກສະນະຄລິບມາໃຫ້ ອັນນີ້ແຫຼະ ມາເພັດໃຫ້ນ້ອງສາລີ. ຍັງບໍ່ທັນໄດ້ອັນນີ້ ແຕ່ວ່າຈັກໜ້ອຍມັນຈະມີຄລິບອັບເດດເຮືອນ ວ່າຄວາມຄືບໜ້າຮອດໃສແລ້ວເນາະພີ່ນ້ອງ. ໂອເຄ ທຸກຄົນ ກໍຊິໄປທັກທາຍທາງອ້າຍປອນກ່ອນ. ປົກກະຕິກໍທັກທາຍອ້າຍແດງກ່ອນ ແຕ່ມື້ນີ້ຊິໄປທັກທາຍອ້າຍປອນເນາະ. ສະບາຍດີເດີ. ໂດຍ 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 ເຮັດຫຍັງຢູ່ອ້າຍ? ໂອ້ ຝົນໄວ້ກົບ. ໂອ້ ຝົນໄວ້ ດຽວຈັກໜ້ອຍນ້ອງມາຊ່ອຍເດີ. ໂດຍ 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 ຈັກໜ້ອຍນ້ອງມາຊ່ອຍ. ມາເຊາະນີ້ແຫຼະ ບ່າວຕູນກໍມາຊ່ອຍ ສ່ຳທີ່ບ່າວຕູນຊ່ອຍໄດ້. ແຕ່ໂຕໃດບ່າວຕູນເຮັດເປັນ ບ່າວຕູນກໍຊິຊ່ອຍ ໂຕໃດບໍ່ເປັນກໍຄືເປັນໜ້າທີ່ຂອງທີມງານຊ່າງເຮົາ. ຊິກົບນີ້ກໍກົບໄດ້ຢູ່ ເລື່ອງງາມບໍ່ງາມກໍອີກເລື່ອງໜຶ່ງນະ. ເລີຍ ນີ້ກໍກຳລັງກະກຽມອັນນີ້ຢູ່ພີ່ນ້ອງເນາະ. ໂດຍ ໂດຍ ດຽວຈັກໜ້ອຍບ່າວຕູນມາເດີ. ໂດຍ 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 ໂດຍ. ໂອ ໂອເຄ ທຸກຄົນ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບໄວ້ບ່ອນນີ້ເລີຍເນາະ ພີ່ນ້ອງເນາະ. ກໍມັນຊິບໍ່ຍືດບໍ່ຍາວ ດຽວຄລິບຕໍ່ໄປ ບ່າວຕູນກໍຊິໄປຊ່ອຍອ້າຍຊ່າງເພິ່ນກົບໄມ້ເນາະ. ກໍບ່າວຕູນກໍຊິຊ່ອຍເທົ່າທີ່ບ່າວຕູນຊ່ອຍໄດ້ ແຕ່ບ່າວຕູນເຮັດເປັນ ບ່າວຕູນກໍຊິຊ່ອຍ ແຕ່ບໍ່ເປັນກໍບໍ່ຈັກຊິວ່າ ພີ່ນ້ອງເນາະ. ໂອເຄ ກໍກ່ອນອື່ນໝົດກໍຕ້ອງຂໍຂອບຂອບໃຈທາງຜູ້ໃຫຍ່ໃຈບຸນທີ່ໂອນເງິນມາໃຫ້ທາງບ່າວຕູນ ແລ້ວກໍໃຫ້ນ້ອງສາລີແບ່ງກັນຄົນລະເຄິ່ງເນາະ. ກໍບ່າວຕູນກໍແບ່ງໄປທີ່ຮຽບຮ້ອຍແລ້ວ ແລ້ວກໍສຳລັບເງິນຂອງບ່າວຕູນ ບ່າວຕູນຊື້ໝາກເຜັດ ຊື້ເຄື່ອງແປ້ງນົວ ແລ້ວກໍມາແບ່ງໃຫ້ນ້ອງສາລີນຳເນາະ. ເພາະວ່າມື້ວານນີ້ບ່າວຕູນກໍບອກກັນນ້ອງສາລີຕຳແຈ່ວ ແຕ່ວ່ານ້ອງສາລີວ່າບໍ່ມີໝາກເຜັດນະ ບໍ່ມີໝາກພິກແຫ້ງ ແລ້ວກໍບໍ່ມີເກືອແປ້ງນົວ. ໂອ້ ຮູ້ສຶກອີ່ຕົນເດ້ເນາະ ກໍອີ່ຕົນ ວ່າຊິເອົາເງິນເປັນໃຫ້ ວ່າຊິເອົາເປັນເງິນໃຫ້ ມັນກໍຄືເກົ່າພີ່ນ້ອງ ນ້ອງເພິ່ນບໍ່ມີລົດ ວ່າຊິໄປຊື້. ບ່າວຕູນກໍວ່າ ບ່າວຕູນຊື້ເອງເລີຍຊະ. ຈັ່ງໃດກໍຂໍໃຫ້ທາງລຸງ ກໍຄືຜູ້ໃຫຍ່ໃຈບຸນຫັ້ນ ເພາະວ່າຕອນນີ້ເພິ່ນບໍ່ສະບາຍພີ່ນ້ອງເນາະ ກໍຂໍໃຫ້ເພິ່ນຈົ່ງຫາຍເຈັບຫາຍເປັນພີ່ນ້ອງເນາະ ກໍຢ່າສູ່ເຈັບຢ່າສູ່ໄຂ້ ກໍຢ່າຟ້າວທໍ້ຢ່າຟ້າວຖອຍເນາະ ເພາະວ່າພະຍາດອັນນີ້ກໍ ເພິ່ນກໍເປັນພະຍາດ ເອີ້ນວ່າເປັນພະຍາດຫົວໃຈ ກ່ຽວກັບຫົວໃຈຫັ້ນແຫຼະເນາະ. ຈັ່ງໃດກໍຂໍໃຫ້ທາງລຸງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ທີ່ສຳຄັນກໍຫາຍເຈັບ ຫາຍປວດໄວໆເດີລຸງເດີເນາະ. ສາທຸພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຄລິບໄປເລີຍເນາະ. ກໍບໍ່ເວົ້າຫຼາຍຢາຍຫ່າງ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປເນາະ. ບາຍບາຍເນາະ.